ເຂົ້າບໍ່ໄດ້. ເພາະສະນັ້ນວ່າ ມາຮອດມື້ນີ້ ຂ້າພະເຈົ້າເອງກໍຂໍນ້ອມຖວາຍພ້ອມຕາງໜ້າໃຫ້ຄູບາອາຈານທາງສະຫະລັດອາເມລິກາ ແລະ ຕາງໜ້າໃຫ້ອອກຕົນຍາດໂຍມທຸກຕົນ ມາຖວາຍກະຖິນສາມັກຄີໃນຄັ້ງນີ້ເນາະ. ຂອບໃຈ. ອັນນີ້ມົນປູເອົາມາຖວາຍ ຖວາຍແລ້ວກໍຖວາຍອັນນັ້ນ ຕີຄ້ອງແມ່ ຜູ້ຕີຄ້ອງ ຕີຄ້ອງໃຫ້ໜ້ອຍສາມຄັ້ງ ແທກຂັນ ຖວາຍ ຖວາຍຫຍັງ ຖວາຍເງິນ ສາທຸ ສາທຸ ອະນຸໂມທາມິ. ນິມົນອົງສູດ ຕຸ້ຍ ລູກຊາຍຕຸ້ຍນີ້ແຫຼະເນາະ ລູກຊາຍກັບພໍ່ ສາທຸ ພ້ອມກັນ ສາທຸ ສົ່ງໄມ້ມາເດີ ສົ່ງໄມ້ມາເດີ ເອົາມາເດີ. ສຳລັບການຖວາຍອົງສູດໃນອົງທີສອງ ກະຂໍອາລາທະນານິມົນພະພໍ່ມະຫາຄຳພາ ເຈົ້າອະທິການວັດ ແລະ ເປັນຄະນະກຳມະການຜູ້ລິເລີ່ມການກໍ່ສ້າງວັດລາວພຸດທະຄະຍາອົງໜຶ່ງ ແລະ ເພິ່ນກໍໄດ້ນຳຈະຕຸປັດໄຈໄທຍະທານສ່ວນໜຶ່ງທີ່ອອກຕົນຍາດໂຍມໄດ້ຝາກ ໄດ້ຮ່ວມບໍລິຈາກກັບເພິ່ນມາ. ສະນັ້ນ ກ່ອນເພິ່ນຈະໄດ້ຖວາຍເຄື່ອງອັດຖະໄທຍະທານແກ່ອົງສູດອົງທີສອງ ຂໍອາລາທະນານິມົນພະພໍ່ຄຳພາ ຈາກລັດຟລໍຣິດາ ເມືອງເຊັນພີດປີເຕີສເບີກ ຂໍນິມົນ. ພະພໍ່ມະຫາຄຳພາ ເກດຕະວົງ ຂໍນ້ອມນະມັດສະການແດ່ຍາທ່ານ ມະຫາມຸນີ ກິດຕິທຳມະວັນໂນ ອົງເປັນປະທານໃນງານຈັດງານມະຫາກະຖິນສາມັກຄີ ທອດຖວາຍໃນວັດພຸດທະຄະຍານານາຊາດ. ຂ້ານ້ອຍໄດ້ລວບລວມຊັບສິນ ແລະ ປັດໄຈຈາກຍາດໂຍມຢູ່ໃນທີ່ເປັນສະມາຊິກຂອງວັດ ລວມທັງເບິດ ມີຈຳນວນບໍ່ຫຼາຍ ເພາະວ່າລັດກໍນ້ອຍແດ່ ປະຊາຊົນເຂດນັ້ນ ເປັນຈຳນວນທັງເບິດໄດ້ 2,700 ໂດລາເທົ່ານັ້ນ ທີ່ຂໍມອບຖວາຍແດ່ນຳທ່ານປະທານຈັດງານກະຖິນສາມັກຄີ ວັດລາວພຸດທະຄະຍານານາຊາດ ໃນໂອກາດຕໍ່ໄປ. ສາທຸ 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 ອະນຸໂມທາມິ. ຖວາຍເຄື່ອງໄທຍະທານ ຜູ້ອົງສູດກະຖິນ ອົງທີສອງ ອົງໃດເນາະ? ພະບຸນແຫງ ພະບຸນແຫງ. ສາທຸ ສາທຸ ອະນຸໂມທາມິ. ສຳລັບໂອກາດຕໍ່ໄປກໍແມ່ນຜູ້ຕາງໜ້າຍາທ່ານພະອາຈານໃຫຍ່ ພະອາຈານມະຫາບຸນມີ ກິດຕິທຳມະວັນໂນ ເຊິ່ງໄດ້ລວບລວມຈະຕຸປັດໄຈໄທຍະທານທີ່ອອກຕົນຍາດໂຍມໄດ້ຮ່ວມບໍລິຈາກ ຕ່າງປະເທດກໍມີ ແລ້ວກໍພາຍໃນປະເທດສະຫະລັດອາເມລິກາກໍມີ ລວມປັດໄຈທັງໝົດໄດ້ 30,000 ໂດລາ ເຊິ່ງທ່ານເບນຈາ ພົມເຜືອກ ຈະເປັນຜູ້ຕາງໜ້າອອກຕົນຍາດໂຍມວັດລາວພຸດທະວົງ ແລະກະຂົງເຂດນະຄອນຫຼວງວໍຊິງຕັນ ດີຊີ ລັດແມຣີແລນ ເວີຈີເນຍ ແລະກະອ້ອມຂ້າງເດລາແວ ແລະກະມີວໍຊິງຕັນ ດີຊີ. ຕໍ່ໄປຂໍໃຫ້ອອກຕົນຍາດໂຍມທຸກທ່ານໄດ້ຍໍມືໂມທະນາສາທຸການພ້ອມກັນເດີ. ເຂົ້າເຄດ ໂມທະນາສາທຸການເດີ ຈະຕຸປັດໄຈໄທຍະທານ 30,000 ໂດລາ. ສາທຸ ສາທຸ ອະນຸໂມທາມິ. ສຳລັບ ເອົາ ຄຸນເບນຈາ ເອົາໄປເຄນຄະນະ. ປະເຄນເຈົ້າອາວາດ ຮັກສາການເຈົ້າອາວາດ ພະອາຈານນ້ອມຕາ ອະນຸໂມທະນາພ້ອມກັນ ເອົາ ສາທຸ ສາທຸ ອະນຸໂມທາມິ. ຕໍ່ໄປຂໍເຊີນຜູ້ຕາງໜ້າຈາກປະເທດຝຣັ່ງເສດ ທີ່ເພິ່ນໄດ້ລວບລວມຈະຕຸປັດໄຈໄທຍະທານ ຕັ້ງກອງຜ້າປ່າກອງ ເຊີນຂຶ້ນມາທາງກາງເລີຍ ທາງໜ້າ ພຸດເປັນຈານ ສະມາຊິກ. ຂໍນ້ອມນະມັດສະການພະເຖລານຸເຖລະ ພະອາຈານໃຫຍ່ ຍາທ່ານ ບຸນມີ ກິດຕິທຳມະວັນໂນ ເຈົ້າອາວາດວັດລາວພຸດທະວົງ ຢູ່ສະຫະລັດອາເມລິກາ ປະທານສົງ ແລະ ເປັນປະມຸກສົງນານາຊາດ ພະອາຈານ ຈັນດາພອນ ຈັກກະວາໂລ ເລຂາທິການເອກວັດລາວພຸດທະວົງ ຢູ່ສະຫະລັດອາເມລິກາ ແລະກະພະຄຸນທຳມະນິເທດ ຫຼວງພໍ່ວົງສິນ ທີ່ເພິ່ນໄດ້ມີຄວາມກະລຸນາມາຮ່ວມບຸນມະຫາກະຖິນໃນເທື່ອນີ້. ຂ້າພະເຈົ້າຊື່ວ່າ ຄຳຜາຍ ສຸນາລາດ ພ້ອມດ້ວຍຍານາງ ວັນນາລີ ພັນລະຍາຂ້າພະເຈົ້າ ພ້ອມດ້ວຍ ແສງມະນີ ຊະນະນິກອນ ທີ່ວ່າທັງສາມຄົນໄດ້ເດີນທາງມາຈາກປະເທດຝຣັ່ງເສດ ແລະ ໄດ້ນຳປັດຈຸປັດໄຈທີ່ພວກພີ່ນ້ອງຊາວຝຣັ່ງເສດ ທີ່ວ່າຢາກມາເຕັມທີ່ ແຕ່ກະມັນກະໄກແສນໄກມາບໍ່ໄດ້ ແລະ ພວກຂ້ານ້ອຍສາມຄົນທີ່ມາເປັນຜູ້ຕາງໜ້າ ຫອບປັດຈຸປັດໄຈທີ່ວ່າມາສົມທົບມະຫາກະຖິນເທື່ອນີ້ ກໍຖືວ່າເປັນຄັ້ງຍິ່ງໃຫຍ່ ທີ່ວ່າພວກຂ້າພະເຈົ້າກໍມີໂອກາດບຸນວາສະໜາໄດ້ມາຮ່ວມພິທີນີ້ ແລະ ກໍຢູ່ໃນທີ່ນີ້ກໍຂໍບອກຂ່າວວ່າ ທີ່ວ່າຜູ້ທີ່ມາບໍ່ໄດ້ກໍມີແມ່ຮັກຂອງພະອາຈານຈັນດາ ເພິ່ນເອົາເຮັດກອງບວດກອງໜຶ່ງ ເປັນຈຳນວນເງິນ 1000 ໂດລາ ແລະ ກະມີທ່ານແສງເພັດ ແລະ ແມ່ຄຳໃສ ອິນທະກຸມານ ຖວາຍມາສ້າງກຸຕິອີກ 2000 ໂດລາ ແລະ ກະຮວມປັດຈຸປັດໄຈທັງໝົດຢູ່ອັນທີ່ພວກຂ້ານ້ອຍເອົາມານີ້ ເປັນຢູ່ 20,245 ໂດລາ. ອັນນີ້ຂໍມາຮ່ວມເຮັດບຸນສິນກິນທານ ແລະກະຄັນວ່າວັດລາວເຮົາພົ້ນຂີ້ດິນຂຶ້ນມາໜ້ອຍໜຶ່ງນີ້ ກະຄືຊິເອົາມາຫຼາຍກວ່ານີ້ອີກ ເພື່ອວ່ານັ້ນໄປຂໍໃຫ້ບຸນບາລະມີພະອາຈານທຸກຜູ້ທຸກອົງ ທີ່ວ່າກໍຂໍໃຫ້ມາຄ້ຳຊູໃຫ້ວັດລາວຂອງເຮົາຈະເລີນຮຸ່ງເຮືອງ ແລະກະຂໍໃຫ້ເປັນວັດລາວພຸດທະຄະຍານານາຊາດຂອງໝົດສູ່ຜູ້ສູ່ຄົນ. ແລະ ອັນນີ້ກໍຂໍຂ່າວໄປອີກທົ່ວທຸກມຸມໂລກວ່າ ວັດລາວຂອງເຮົານີ້ມັນບໍ່ແມ່ນມີແຕ່ຊື່ຊື່ໆ ດຽວນີ້ເປັນຊື່ແລ້ວ ຂ້າພະເຈົ້າເອງຂໍຮັບປະກັນວ່າມີຂີ້ດິນຂີ້ດອນ ແລະ ກຳລັງຊິປຸກຂຶ້ນ ແລະ ພະອາຈານເພິ່ນກໍເວົ້າວ່າເດືອນຊັງເຢນີ້ນະ ກໍຊິໄດ້ປຸກຂຶ້ນແລ້ວ. ອັນນີ້ຂໍໃຫ້ໝັ້ນໃຈ ແລະ ກໍຂໍໃຫ້ຢ່າຊິໄປຟັງພຸ້ນຟັງພີ້ ໃຫ້ຕັ້ງຈິດຕັ້ງໃຈໃຫ້ເປັນວັດລາວພຸດທະຄະຍານານາຊາດ ເປັນຂອງຄົນລາວທຸກໆສັນຊາດ ບໍ່ວ່າທາງມາທາງເບື້ອງໃດ. ອັນນີ້ຂ້າພະເຈົ້າຂໍຂ່າວໃຫ້ໝົດທຸກຜູ້ທຸກຄົນເດີ ໃຫ້ເຊື່ອໝັ້ນວ່າອັນນີ້ເປັນຄວາມຈິງນະ. ອັນນີ້ຂ້າພະເຈົ້າມາຢູ່ນີ້ແລ້ວ ແລະກະເປັນຕົວປະກັນໝົດທັງສາມຄົນນີ້ ຂໍຮັບຮອງດ້ວຍກຽດ ແລະກະຮູບພາບນີ້ລະ. ຄັນວ່າບໍ່ແມ່ນຄວາມຈິງຫັ້ນ ແລະກະຊອກຮູບນີ້ແລ້ວຊິວ່າຈັ່ງໃດກັນ ຄ່ອຍວ່າກັນເນາະ. ຂໍອະນຸໂມທະນາສາທຸການ ສາ ທຸ ສາທຸ ສາທຸ. ໂອເຄ ຄັບ. ເອົາເຄື່ອງໄທຍະທານເຄນຄົນລະອົງ ສາມຄົນເຄນໄປ ພໍ່ສາມ. ຂອງຕາໜ້າຈັກເຄນລະ ພໍ່ອາຈານລຳເນີນ ແມ່ແສງມະນີຈັກເຄນລະ ເຄນນີ້ກໍໄດ້ ເຄນນີ້ ຍັງບໍ່ໄດ້ເຄນ ຮະ? ບໍ່ ຍັງບໍ່ໄດ້ເຄນ ບໍ່ໄດ້ເຄນເລີຍ ຄັບ ຂ້ານ້ອຍຢຸດນະຄັບ ຈາກລວຍຖາວອນທົວ ກໍເປັນນິມິດໝາຍ ເປັນໂອກາດອັນດີ ກໍໄດ້ມາຮ່ວມງານບຸນງານກະຖິນ ມະຫາກະຖິນຄັ້ງຍິ່ງໃຫຍ່ຂອງຍາທ່ານ ເຊິ່ງກໍໄດ້ມາສ້າງວັດລາວພຸດທະຄະຍານານາຊາດ. ຂ້ານ້ອຍກໍໄດ້ມີໂອກາດເປັນສະພານບຸນສ່ວນໜຶ່ງ ໄດ້ນຳພາຄົນທັງຊາວໄທຊາວລາວ ໄດ້ມາເຮັດບຸນກັບຍາທ່ານບຸນມີກັບຍາທ່ານຈັນດາ. ຂ້ານ້ອຍກໍຂໍກາບນະມັດສະການຂອງຍາທ່ານ ແລ້ວກໍພະເຖລານຸເຖລະທຸກຮູບທີ່ຢູ່ເບື້ອງໜ້າຂອງຂ້ານ້ອຍນີ້. ຕອນນີ້ຂ້ານ້ອຍກັບຄະນະຄຸນຕໍ່ອາຈານຄະນິດຖາ ແລ້ວກະຄະນະລູກສິດຊາວໄທ ກະເປັນເງິນໄທລວມທັງສິ້ນ 52,055 ບາດຂະນ້ອຍ ແລ້ວກະເປັນເງິນຣູປີ ເປັນເງິນທັງໝົດ 210 ຣູປີ. ເງິນກີບອີກເປັນເງິນທັງສິ້ນ 106,000 ກີບຂະນ້ອຍ ກໍຂໍນ້ອມຖວາຍກັນ. ສາທຸ ສາທຸ ສາທຸ. ສຳລັບໂອກາດຕໍ່ໄປກະມີສ່ວນໜຶ່ງທີ່ທາງອອກຕົນຍາດໂຍມພີ່ນ້ອງຊາວພຸດຈາກປະເທດການາດາ ຊຶ່ງມີຜູ້ຕາງໜ້າເຜີຍແຜ່ຈຳນວນເງິນຈະຕຸປັດໄຈໄທຍະທານກະມີຫຼາຍພໍສົມຄວນ ກະຖືວ່າດອດສອງດອດຂຶ້ນໄປກະຫຼາຍພໍສົມຄວນ, ແຕ່ອອກຕົນຍາດໂຍມສ່ວນໜຶ່ງເພິ່ນໄດ້ສົ່ງເຊັກເປັນມັນນີອໍເດີ ສົ່ງຜ່ານທະນາຄານ, ເຮົາກໍຍັງບໍ່ສາມາດ ເພາະວ່າເມື່ອຄືນນີ້ກໍບໍ່ສາມາດທີ່ຊິລວບລວມກັບເລຂາ ເພາະວ່າເລຂາກໍຢູ່ເພັນຊິລເວເນຍ ຢູ່ເວີຈີເນຍ ຜູ້ທີ່ສົ່ງມາທາງປະເທດການາດາ. ແຕ່ເຖິງຢ່າງໃດກໍຜູ້ຕາງໜ້າ ຄືຍາພໍ່ຄຳໝັ້ນ ເພິ່ນໄດ້ເດີນທາງມາຈາກມົງລີອານ ຈາກເມືອງເກເບັກ ເພິ່ນຈະໄດ້ມາຖວາຍເຄື່ອງໄທຍະທານ ແລະກະເປັນຜູ້ຕາງໜ້າຈະຕຸປັດໄຈ ທີ່ທ່ານຄຳເລັກ ສະເຫວດວົງ ທ່ານເລັກ ສະເຫວດວົງ ຜູ້ຕາງໜ້າ ແລະກະຍາແມ່ຄຳຕາ ພ້ອມດ້ວຍອອກຕົນຍາດໂຍມທີ່ຢູ່ມົງລີອານ ທີ່ໄດ້ສົ່ງຈະຕຸປັດໄຈໄທຍະທານ. ໃນມື້ນີ້ກອງມະຫາກະຖິນກໍຂໍໃຫ້ຮັບຊາບວ່າ ພວກທ່ານໄດ້ຖວາຍຢູ່ຕໍ່ໜ້າຄະນະສົງຢູ່ທີ່ປະເທດອິນເດຍ ໂດຍສະເພາະວັດລາວພຸດທະຄະຍານານາຊາດ ແລະກະໂດຍການຕາງໜ້າຄະນະສົງ ແມ່ນຍາທ່ານໃຫຍ່ ຍາທ່ານບຸນມີ ກິດຕິທຳມະວັນໂນ ເປັນຜູ້ຮັບຈະຕຸປັດໄຈໄທຍະທານຂອງທ່ານ. ຕໍ່ໄປຂໍເຊີນຍາພໍ່ຄຳໝັ້ນ ໄດ້ເປັນຜູ້ຕາງໜ້າມາຖວາຍ. ຂໍເຊີນ. ພິທີເຄນກອງກະຖິນສາມັກຄີແຫ່ງຂອງຢູ່ວັດລາວພຸດທະຄະຍາອາຮາມປະຊາຊາດ ຂ້າພະເຈົ້າ ຊຶ່ງມານີ້ໃນນາມສ່ວນຕົວກໍໄດ້ໂຮມສັດທາສ່ວນໜຶ່ງ ໄດ້ອະນຸໂມທະນາໃນບຸນກະຖິນໂຕນີ້ ຊຶ່ງທີ່ເປັນເງິນຕົກຢູ່ປະມານ 500 ໂດລາອາເມລິກັນ ແລະເປັນໃນຮູບເຮັດຕົ້ນການະພຶກເທນ. ຂໍຂອບໃຈ. ກະຍາພໍ່ຄຳໝັ້ນ ເປັນຜູ້ຕາງໜ້າອອກຕົນຍາດໂຍມ ຖືວ່າເພິ່ນມາໃນນາມສ່ວນຕົວ ແຕ່ວ່າເປັນໂອກາດເວລາດີທີ່ເປັນຜູ້ຕາງໜ້າ ເພິ່ນໄດ້ມາຕັ້ງຕົ້ນກາລະພຶກ ໃນນາມສ່ວນຕົວເພິ່ນໄດ້ເຖິງ 500 ກວ່າໂດລາ ພ້ອມດ້ວຍອອກຕົນຍາດໂຍມທີ່ອາດຕະມາຈະໄດ້ແຈ້ງໃຫ້ທຸກທ່ານໄດ້ຮັບຊາບຈາກປະເທດການາດາ. ຕໍ່ໄປອາຈານຢາກໃຫ້ລວບລວມເປັນຄັ້ງຜູ້ສຸດທ້າຍ ຊຶ່ງມີຍາແມ່ກອງຄຳ ແລະກະຍາແມ່ຄຳປະເສີດ ໄດ້ມາຮ່ວມການກໍ່ສ້າງມະຫາກະຖິນ ແລະຮ່ວມກໍ່ສ້າງກຸຕິ ຫຼືວັດວາອາຮາມ ລວມໆຢູ່ໃນນີ້ແຫຼະ ເນື້ອມັນຍຳມັນຢູ່ນີ້ແຫຼະ ຈຳນວນ 500. ນອກເໜືອຈາກນັ້ນກະມີຄອບຄົວພໍ່ໜູໄມ ຈາກໂມເນສໂຕ ລັດຄາລິຟໍເນຍ ເພິ່ນກະໄດ້ມາໂມທະນາໃນການສ້າງວັດ ໂມທະນາກອງກະຖິນ 200. ຕໍ່ໄປກະຊິໃຫ້ເພິ່ນອອກຄວາມຄິດຄວາມເຫັນຄົນລະເລັກຄົນລະໜ້ອຍ ແລ້ວກະໄດ້ຖວາຍເຄື່ອງລວມສັດທາທີ່ຍັງຄົງຄ້າງຢູ່. ຂໍເຊີນຍາແມ່ກອງຄຳກ່ອນ ແລ້ວກະຕໍ່ໄປພໍ່ໜູໄມ ແລ້ວກະຍາແມ່ຄຳປະເສີດ ໄດ້ເວົ້າຄົນລະເລັກຄົນລະໜ້ອຍ. ຂໍເຊີນ. ນະມັດສະການພະເຖລະອະທິການ ຄູບາອາຈານພຸດທະບາດທຸກອົງ. ຂ້ານ້ອຍໃນນາມແມ່ກອງຄຳ ຈັນທະລິກອນ ພ້ອມຍາແມ່ປະເສີດ ມູນວົງສາ ໄດ້ນຳອັນເງິນປັດຈຸປັດໄຈມາສ້າງວັດລາວພຸດທະຄະຍານານາຊາດ ຈຳນວນຜູ້ລະ 500 ດອນ ແລ້ວກໍມີລູກຫຼານໂມທະນານຳ 100 ແລ້ວຂອງແມ່ຕູ້ເກີດກໍ 500 ດັ່ງນັ້ນ ພວກຂ້ານ້ອຍຂໍຖວາຍໃຫ້ພໍ່ແມ່ຄູອາຈານ ແລ້ວກໍພວກຂ້ານ້ອຍຂໍເຊີນຊວນອອກຕົນຍາດໂຍມພີ່ນ້ອງຊາວເມືອງອາມິລູ ຈຶ່ງພາກັນຕື່ນໃຈມາສ້າງວັດວາອາຮາມ ພຸດທາຮາມ ວັດວາອາຮາມນານາຊາດ ຢູ່ປະເທດອິນເດຍ. ນະມັດສະການພະເຖລະນຸເຖລະ ໂດຍສະເພາະແລ້ວກໍແມ່ນຍາທ່ານບຸນມີ ເດີນທາງມາຈາກວໍຊິງຕັນ ດີຊີ ພ້ອມດ້ວຍຍາທ່ານຈັນດາ. ແມ່ນມື້ນີ້ຂ້າພະເຈົ້າ ແມ່ນມື້ທຳອິດ ເປັນເທື່ອທຳອິດທີ່ໄດ້ມາຢຽບດິນຢູ່ໃນອິນເດຍນີ້ ເພາະສະນັ້ນຈຶ່ງວ່າບໍ່ເຄີຍ ໄດ້ຍິນແຕ່ຂ່າວໆວ່າເພິ່ນຊິໄດ້ສ້າງວັດວາອາຮາມນານາຊາດ ວັດລາວພຸດ ວັດລາວພຸດນານາຊາດຢູ່ໃນພຸດທະຄະຍາ ຢູ່ໃນປະເທດອິນເດຍນີ້. ອັນນີ້ແມ່ນຂ້າພະເຈົ້ານີ້ແມ່ນໝັ້ນໃຈ ແລ້ວກໍວ່າຢາກມາເຫັນ. ພ້ອມດຽວກັນນີ້ ຂ້າພະເຈົ້າກໍໄດ້ພ້ອມກັນຜົວເມຍນີ້ມາເບິ່ງວ່າເປັນຈັ່ງໃດ ຄວາມຮູ້ສຶກຍິນດີນັ້ນກໍແມ່ນວ່າສຸດໃຈທີ່ໄດ້ມາເຫັນແລ້ວ. ໃຈແທ້ກໍແມ່ນວ່າຢາກມາບ່ອນພະສຳມາສຳພຸດທະເຈົ້າເພິ່ນປະສູດ ແລ້ວກໍເພິ່ນຕັດສະຮູ້ ແລ້ວກໍເພິ່ນໄດ້ສະແດງທຳມະເທສະໜາ ແລະ ເພິ່ນໄດ້ນິລະພານ. ນັ້ນກໍແມ່ນວ່າຈຸດໃຫຍ່ສຳຄັນທີ່ຂ້າພະເຈົ້າໃນນາມຖືສາສະໜາພຸດ ກໍແມ່ນຢາກເຫັນຢາກຮູ້ຕາມທີ່ຈຸດປະສົງ. ເມື່ອເວລານີ້ໄດ້ມາເຖິງແລ້ວ ຂ້າພະເຈົ້າກໍແມ່ນດີອົກດີໃຈທີ່ສຸດ ວ່າໄດ້ມາຮອດດິນປະເທດອິນເດຍນີ້ ຕາມຈຸດປະສົງອັນແຮງກ້າ. ພ້ອມດຽວກັນນີ້ ຂ້າພະເຈົ້າກໍມີສິ່ງໃດ ແລ້ວກໍມີແຕ່ປັດໄຈເລັກໆນ້ອຍໆ ທີ່ອອກຈາກນ້ຳເຫື່ອນ້ຳແຮງຂອງພວກຂ້າພະເຈົ້າ ມາຖວາຍແດ່ວັດລາວພຸດທະຄະຍານານາຊາດນີ້ ຕາມທີ່ຍາທ່ານຈັນດາເພິ່ນໄດ້ກ່າວໄປແລ້ວ. ພ້ອມດຽວກັນນັ້ນກໍມີຕົ້ນກາລະພຶກທີ່ພວກຂ້າພະເຈົ້າໄດ້ຫ້າງຫາຕົກແຕ່ງຢູ່ທາງຫຼັງຂ້າພະເຈົ້ານີ້ ກໍບໍ່ໄດ້ລວມວ່າເປັນເທົ່າໃດ ແລ້ວແຕ່ສັດທາຂອງຂ້າພະເຈົ້າ ພ້ອມດ້ວຍຄອບຄົວລູກຫຼານໝົດທຸກຜູ້ທຸກຄົນ ໄດ້ຕົກແຕ່ງມາເປັນຮຽບຮ້ອຍແລ້ວ. ເພາະສະນັ້ນຈຶ່ງວ່າຢາກຂໍຖວາຍແດ່ປັດໄຈແດ່ວັດລາວຊາວພຸດນານາຊາດທີ່ປະເທດອິນເດຍນີ້ ຂໍໃຫ້ລຸລ່ວງໄປດ້ວຍດີທຸກຢ່າງປະການ. ຂໍຂອບໃຈ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ທັກຂິນັງ ພັດຕະນິທານັງ ທານັງເມ ປະລິສຸດທັງ ອາສະວະ ຂະຍາວະຫັງ ນິທານະ ສັນທະຕັງ ໂຫຕຸ ອະນາຄະເຕກາເລ ຫົນທາງ ຜູ້ໃດທີ່ມາຮັບເອົາບໍ່ໄດ້ ຜູ້ໃດໄດ້ສຸກແລ້ວ ຂໍໃຫ້ສຸກຍິ່ງຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການ ອັນຈະມາເບື້ອງໜ້ານັ້ນເທີ້ນ. ສາທຸ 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 ອະນຸໂມທາມິ. ກໍຖວາຍອົງນັ້ນ ອົງສຸດທ້າຍເດີແມ່ເດີ ອົງສຸດທ້າຍພຸ້ນນະແມ່. ເອົາກາຍແມ່ພ້ອມກັນ. ຂຶ້ນມານີ້ພໍ່. ກາເຍນະ ວາຈາຍະ ວະເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫະຕຸ ອັດຖາຍັດຖັງ ກາລັນຕະເລ ສັງວະລິຕຸງ ວາ ທຳເມ. ສັບພະສັນຕາພະວາຈິໂຕ ສັບພະເວລາ ະມະຕິກຄັນໂຕ ນິບພຸໂຕ ຈະ ຕວັງ ພະວະ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຄຸນຸດຕະລາ ອາຈາລິຍຸປະກາລາ ຈະ ມາຕາປິຕາ ຈະ ຍາຕາກະ ປິຍາ ມະມະ ສຸລິໂຍ ຈະ ມຸນິຕາ ມະນຸດສາ ຈະ ມະສັດຖາ ເວລິກາປິ ຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັນຈະ ຕິວິທາ ເມຕຸ ຂິບປັງ ປະເພທະ ໂອມະຕາ ອິມິນາ ປຸນຍະກຳເມນະ ອິມິນາ ອຸເດເສນະ ຈະ ຂິບປາຫັງ ສຸລະເພ ເຈວະ ຕັນຫູປະທານະເສທະນັງ ເອສັນຈະ ເນຫິນະ ທຳມາ ຍາວະ ນິບບານະໂຕ ມະມັງ ນະສັນຕຸ ສັບພະທາ ເນວະ ຍະສັດສະໂຕ ພະເວ ພະເວ ອຸຊຸຈິຕັງ ສະຕິປັນຍາ ສັນເລໂຄ ວິຍະວິນາ ມາລາ ລະພັນຕຸ ໂນກາສັງ ກະຕຸນຈາ ລິເຍສຸ ເມ ພຸດທາທິພາວະໂລ ນາໂຖ ທຳໂມ ນາໂຖ ວະລຸດທະໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂລ ມະມັງ ເຕສຸ ທຳມານຸພາເວນະ ມະໂລກາສັງ ລະພັນຕຸ ມາ ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາ ຈະ ອຳເຫຫິ ສຳປະທາງ ປຸນຍະສຳປະທາງ ສັບເພ ເທວາ ອະນຸໂມທັນຕຸ. ປະຕິດຈະສະມຸບປາດ.